ມາເລາະເກັບຜັກກ່ອນ. ເອົາ ສະບາຍດີ ສະບາຍດີພີ່ນ້ອງ ສະບາຍດີຕອນເຊົ້າເດີພີ່ນ້ອງເດີ. ຊິມາເກັບຜັກຂາວທອງ ຫຼືວ່າຜັກຂາວຕອງ ໄດ້ຫຼາຍທາງນອກ ມາສວນຂ້ອຍນີ້ ເຫັນບໍ່ພີ່ນ້ອງ? ໃນຜັກກໍບໍ່ໄດ້ເກັບ ນີ້ ມາເກັບເອົາແຕ່ສອງໃບກັບຍອດ ງາມອີ່ຫຼີເດ້ພີ່ນ້ອງເອີຍ. ເຫັນບໍ່? ຫຼາຍອີ່ຫຼີພຸ້ນນະ ທາງໃນກໍຫຼາຍໆ ແຕ່ວ່າທາງໃນມັນຮົກກວ່າຢູ່ທາງນອກ ທາງນອກນີ້ເກັບງ່າຍກວ່າ ມາເກັບນອກຊະ. ເກັບສອງໃບກັບຍອດດີໆເດ້. ຍາມມື້ເຊົ້ານະໝອກລົງ ຝົນກໍຊຶມໆຢູ່. ເກັບເອົາແຕ່ຍອດມັນ ຍອດມັນ ຍອດມັນ. ນັ່ງເກັບຢູ່ນອກສະບາຍ. ອັນນ້ອຍໆຊິເອົາອອກກັບນ້ອງ ເພາະວ່າໃນຫົວມັນກໍມີ ເພິ່ນບໍ່ມີເລີຍເດ້. ມັນບໍ່ອອກເປັນກີບ ເຫັນບໍ່? ເພາະວ່າເຮົາບໍ່ໄດ້ເກັບມັນແຕ່ຫົວປີນະ ອັນແຕ່ປີກາຍນະ ບໍ່ໄດ້ເກັບແລ້ວມັນກະອອກມາ ມັນກະເປັນກີບຢູ່ຄືເກົ່າ ກະກີບກະທຽມຫັ້ນລະ. ເຮົາບໍ່ໄດ້ລົກຫົວມັນບໍ່ເບິດ ບໍ່ເຫັນມັນ ຕົ້ນນ້ອຍນະ ມັນຕາຍລະ ກະບໍ່ເຫັນດະ ເດີ ເກັບເອົາແຕ່ອ່ອນໆ. ມາເດີ ໃຜຢາກເອົາໄປກິນ ມາເດີພີ່ນ້ອງເດີ. ຜັກຂາວທອງ ຫຼືວ່າຜັກຂາວຕອງ ບ້ານໃກ້ບ້ານໄກ ໃຜຢາກໄດ້ໄປກິນ ກັບລາບ ກັບກ້ອຍ ກັບນັ້ນກັບນີ້ ພັນໝ້ຽງພັນຫຍັງກະແຊບຢູ່ ພັນປູພັນປາ ນີ້. ຜົວກໍຍັງບອກວ່າຢ່າເກັບມາຫຼາຍເດີ ບໍ່ເກັບຈັ່ງໃດ ເກັບໃຫ້ມັນອ່ອນເນາະ. ເກັບມັນອ່ອນ ຄັນມັນເປັນດອກຈັ່ງຊີ້ລະ ມັນກໍບໍ່ຄັກ. ນີ້ມັນເປັນດອກນະ ເຫັນບໍ່ພີ່ນ້ອງ? ມັນເປັນດອກນະ ມັນກໍຊິແກ່ ກໍເກັບໃຫ້ມັນອ່ອນໄປນຳ. ກິນບໍ່ເບິດກໍບໍ່ເປັນຫຍັງ ເກັບອອກໃຫ້ມັນອ່ອນ. ຫັກຖິ້ມ ຕົວໃດບໍ່ເອົາກໍໄດ້. ອັນນີ້ກະທຽມຂ້ອຍ ທຽມຂ້ອຍກໍນະ ຫົວໃຫຍ່ຫົວເດືອງ ເປັນດອກ ເກັບລົກຖິ້ມ ເກັບຖິ້ມມັນອ່ອນ ບໍ່ເອົາ. ອັນນີ້ຂະນ້ອຍປູກໄດ໋ ເອົາໄດ້ກະທຽມມາປູກໃຫ້ມັນງາມໆ ເຫັນບໍ່? ໂອ້ຍ ຕົວນີ້ເປັນບໍ່ນີ້ ມັນເບ້ຍມັນອອກຈັ່ງຊີ້ລະ ອອກກ່ອນກໍມີນີ້ ເຫັນບໍ່? ເຄີຍເຫັນບໍ່ພີ່ນ້ອງ? ນີ້ ດອກມັນນະນີ້ ອອກເປັນຕົ້ນຈັ່ງຊີ້ລະກະ ອອກເປັນຕົ້ນຈັ່ງຊີ້ລະ ແຕ່ວ່າບໍ່ແມ່ນໄດ໋ນະ. ແຕ່ຕົວນີ້ນັ້ນຊິບໍ່ເອົາໄປປູກກໍໄດ້ ອັນນີ້ນະ ກະດອກກໍເຄີຍປູກຢູ່ ໄປປູກກໍໄດ້ນີ້ ແຕ່ວ່າຄັນຊິເກັບເອົາຈັ່ງຊີ້ ເກັບເອົາຈັ່ງຊີ້ໄປປູກ ມັນແກ່ດີ. ນີ້ກໍຊິເປັນດອກ ເປັນອັນນັ້ນຄືກັນນະນີ້ ເປັນແຕກແບບນີ້ນະ ແປວ່າຊິເປັນໜໍ່ອອກມາຄືກັນນີ້. ຕົ້ນມັນໃຫຍ່ໆເດ້ພີ່ນ້ອງ. ອັນນີ້ເພິ່ນຕັດຫຍ້າພໍ່ເຖົ້ານີ້ ນີ້ ຕົ້ນໃຫຍ່ ຕົ້ນໃຫຍ່ກໍຫົວໃຫຍ່ເດ້ນີ້ ບໍ່ແມ່ນຫົວນ້ອຍໆເດ້ ຫົວໃຫຍ່ໆເດ້ນີ້. ສ່ຳເຂົາເຈົ້າຂາຍຢູ່ໃນຕະຫຼາດພຸ້ນແຫຼະ. ນີ້ບໍ່ນີ້ ຫົວມັນທາງພື້ນນີ້ບໍ່ ຂະນ້ອຍລົກຫຍ້າ ຖົມໄວ້ກ່ອນ ມັນຊິອອກງອກ. ລົກຫົວຫຍ້າອອກຈາກຫົວເພິ່ນ ຫົວໃຫຍ່ພີ່ນ້ອງ ເພິ່ນວ່າປູກ ຫົວໃຫຍ່ດີດອກ. ເອົາກໍຕົວນີ້ວ່າງາມແທ້. ຜັກແປ້ນ ຫຼືວ່າຜັກກັນຊາຍນີ້ໄດ້ຫຼາຍ ກະດອນທີ່ມັນອອກ ເດີ ມັນເລິກກ່ອນ ອັນຜັກຂາວທອງນີ້ ເຫັນບໍ່? ຫຼາຍດີນີ້ ນີ້ຂະນ້ອຍເກັບຊຸກ່ອນນີ້ ອ່ອນໆ ປົ່ງຍອດອ່ອນມາ ປົ່ງຍອດອ່ອນໆມາ. ມາເກັບຜັກເກັບຫຍ້ານີ້ແດ່ພີ່ນ້ອງ. ໂອ້ຍ ຈັກຊິບໍ່ເອົາລະ ອັກຖິ້ມ. ຫຼາຍໃດ໋ ພຸ້ນນີ້ ແນມໄປໃນທາງເຮືອນຂະນ້ອຍ ທາງໃນບ້ານຂະນ້ອຍນະ ເກັບນີ້ຫຼາຍໆກະຕ່າຢູ່. ຖ້າເບິ່ງບັດອັນຂະນ້ອຍຊິເກັບ ມັນແກ່ຈັກໜ້ອຍເກັບແລ້ວນີ້ ມາຕັດຮວກມັນຊະກ່ອນ ໃຫ້ມັນແກ່ຊະກ່ອນ. ເບິ່ງດູນີ້ພີ່ນ້ອງ ມັນແຕກແລ້ວບັດນີ້ນະ ກໍຊິເປັນໜໍ່ມັນໃຫຍ່ຈັ່ງຊີ້. ໂອ້ຍ ປູກເຮັດຫົວໃຫຍ່ໆ ແຕ່ວ່າຂະນ້ອຍເດັດອັນນ້ອຍນີ້ຖິ້ມ ບໍ່ໃຫ້ມັນເກີດຂຶ້ນມາ. ອັນຫົວນ້ອຍນີ້ ອັນດອກນ້ອຍນີ້ເດັດອອກ ມັນຊິເປັນ ເຮົາດົກຂຶ້ນມາ ເຮົາເອົາໄປປູກ ມັນກໍຕົ້ນຊິບໍ່ໃຫຍ່ປານໃດ. ເອົາໃນໃຫຍ່ໂລດໄປປູກ ເຮົາຢາກໄດ້ໃຫຍ່ໆ. ໂອ້ຍ ອັນນີ້ເປື່ອຍແລ້ວ ນີ້ຂະນ້ອຍດົກຖິ້ມ ເດັດຖິ້ມ ອັນດອກນ້ອຍມັນນີ້. ຂະນ້ອຍໄປເກັບ ໄປເກັບຍາກນະ ມັນຫ່ຽວລົງນະ ບໍ່ເຫັນ. ຂະນ້ອຍກໍເກັບຖິ້ມ ເກັບຖິ້ມຈັ່ງຊີ້ລະ ເອົາແຕ່ຫົວໃຫຍ່ຊະ ຫົວນ້ອຍບໍ່ຢາກໃຫ້ມັນເກີດດອກ. ນ້ອຍກໍຫອມຄືກັນ ນ້ອຍໆກໍຫອມຄືກັນ ແຕ່ວ່າຫາກຂະນ້ອຍເກັບມັນຊິບໍ່ເຫັນມັນຕິ ບັດມັນໃຫຍ່ຂຶ້ນມານະ ບັດມັນແກ່ນະ ເລີຍເກັບ ເຫັນແຕ່ຫົວ ຮວງໃຫຍ່ ເອົາຕັດເອົາຮວງໃຫຍ່. ຫຼາຍ ກໍໄດ້ມາຢາຍ ແຕ່ກີ້ເພິ່ນຕັດຫຍ້າຕັດຍຸງ ແລ້ວກໍເອົາໄດ້ມັນມາຢາຍໄວ້. ໂຕຢາຍ ໂຕບໍ່ຢາຍ ເບິ່ງດອກກັນຊາຍນີ້ພີ່ນ້ອງ ຂະນ້ອຍໄດ້ເດັດຖິ້ມນີ້ມັນຊິຫຼາຍ. ເດັດດອກມັນຖິ້ມ ມັນບານມັນແກ່ແລ້ວເກີດກັບດອກຫຼາຍ ບໍ່ຢາກໃຫ້ມັນຫຼາຍ ຂະນ້ອຍກໍເດັດຖິ້ມນຳ. ເດັດດອກມັນຖິ້ມ ມັນດົນມານະ ກໍເກີດຄືກະທຽມນີ້ລະ ຫຼາຍເຍອະແຍະອີກ. ບໍ່ຢາກຫຼາຍ ຫຼາຍເກີນ. ເດັດຮວງນ້ອຍມັນຖິ້ມ ບໍ່ໃຫ້ມັນນະ ເກັບໄປຈັ່ງສະບາຍ. ມີແຕ່ຮວງໃຫຍ່ມັນເຫັນໄວ ຮວງນ້ອຍເວລາມັນຍຸບລົງນະບໍ່ເຫັນ. ຜັກຊີນີ້ຄືກັນນີ້ ບໍ່ໄດ້ປູກບໍ່ໄດ້ສັງ ດົນໆກໍເກີດອີກຄືເກົ່າ. ຜັກຊີລາວ ຜັກຊີເຮົານີ້ແຫຼະ. ມັນຮວງໃຫຍ່. ໂອ້ ໂຕນີ້ມັນຕົ້ນລົ້ມບໍ່ນີ້ ລົ້ມອີ່ຫຼີນີ້. ເບິ່ງລຳບັກໃຫຍ່ໆພຸ້ນ ພໍ່ເພິ່ນຕັດຫຍ້າຕິນີ້ ຕັດຫຍ້າແລ້ວລົ້ມລົງບໍ່ເຫັນເດ້. ຫົວມັນຊິເນົ່າບໍ່ຈັກ ເດີຫົວມັນ ເບິ່ງເດີຫົວ. ເກັບເອົາແມ່ເຮີ້ຍ. ເອີ ເກັບລະ ເກັບໄດ້ ນີ້ນະ ນີ້ແນ່ໆ ຕົ້ນບັກໃຫຍ່ເຖົ້າ ຕູ້ເອີຍ ໃນສວນຜັກເຈົ້ານີ້ນະ ຜັກກາດກັບຜັກຊີຕົ້ນບັກໃຫຍ່ ເອົາແດ່ຕິ ມັນອັນຜັກບົວນີ້ ໜານຜັກບົວນີ້ ແຕ່ກ່ອນຂະນ້ອຍມາເດັດນີ້ວ່ານີ້ ເດັດອອກ ເດັດ ເດັດໝາກມັນອອກ ວ່າ FC ວ່າເດັດ ລອງເດັດເບິ່ງໝາກມັນເດີ ວ່າເທື່ອມັນໃຫຍ່ ຈັ່ງວ່າ ຂ້ອຍກໍລອງເບິ່ງ ກໍຫຼາຍຮວງຢູ່ ເດັດອອກ. ໂຕນີ້ ໂຕນີ້ບໍ່ທັນຮອດຖອກ. ເອີ ເຂົ້ານາຂ້ອຍ ງາມ ແມ່ນ ບົວເດ້ ດອກມັນນີ້ ເກັບເອົາໄວ້ຜັກຊີຫັ້ນນະ. ໂອ້ ຄືງາມແທ້ ໃນຜັກບົວນະ ມັນຊິອັນ ລົກອອກໂລດໄດ໋ເຖົ້າ ມັນຊິອັນນັ້ນຜັກບົວ ເອີ ລົກອອກໂລດ. ເຫຼືອສອງໂຕຢູ່ໃນນັ້ນໂຕໜຶ່ງ ຍາມບໍ່ລົກກໍໄດ້ມັນຕາຍ. ແນ່ ໂຕຢູ່ໃນນີ້ ນີ້ ບ່ອນຄາບບັກຖົ່ວນີ້ ນີ້ ມອງໄມ່ເຫັນ ນີ້ຫວາ ບໍ່ເຫັນຜັກຊີ ມອງໄມ່ເຫັນ ຕາກໍມອງໄມ່ເຫັນ. ເກັບເອົາແດ່ ມັນຊິຄາບຜັກບົວເຂົາ ເກັບຜັກບົວໄປກິນກ່ອນ. ນີ້ ພໍ່ເຖົ້ານີ້ເກັບ ໄປກິນກັບໝົກໜໍ່ໄມ້ ໝົກໜໍ່ໄມ້. ຜັກກາດນີ້ຄືບໍ່ເອົາ? ໃສ? ພຸ້ນ ເຈນັ້ນພຸ້ນນະ ໂນ່ນ ຫຼາຍພຸ້ນແຫຼະ. ອ້າວ ນີ້ກໍຕົ້ນແຫຼະ ນີ້ເດ້ຜັກກາດປະນີ້ ໃສ່ໄດ້ເຫັນແຕ່ຕົ້ນໜຶ່ງໃຫຍ່ໆ. ຜັກບົວກໍບໍ່ທັນໄດ້ກ່ອຍລະ. ບໍ່ໄດ້ເລື່ອງເລີຍເນາະ ບໍ່ໄດ້ເລື່ອງ. ພໍໄວ້ກິນກັບ ມາ ຕື່ນມາ ຄ່ຳມາ ມາເກັບຜັກໃນສວນ. ກິນບ້ານເຮົາຄືໝອກຫຼາຍເລີຍ ກິນໄດ້ຢູ່ ມີແມງໄມ້ກິນ. ໂອ້ຍ ຢ່າສູ່ກິນສູ່ກັນເຖາະ. ຈະໄດ້ລອງເລີຍເດ້ ກິນໄດ້ເດ້. ຢ່າສູ່ກິນ ຢ່າສູ່ກັນເຖາະ. ກວາງມາກິນ ເຫັນບໍ່? ກວາງເພິ່ນມາກິນອັນຍອດອັນນີ້ຂ້ອຍ. ເບິ່ງດູ ໜ່ວຍບັກພີກກໍຫຼາຍໆ ໃນກາກົກນີ້ນະ. ກົກນັ້ນບໍ່ເປັນຫຼາຍ ກົກນີ້ເປັນຫຼາຍ. ກົກເກົ່າປີກາຍເປັນນະ ບໍ່ ໂອ້ ດົນນະ. ນີ້ບໍ່ເປັນຫຼາຍ ນີ້ບໍ່ມີໝາກ ບໍ່ມີນີ້ ປີນີ້ເປັນຈັ່ງໃດ ມີໝາກສອງສາມໝາກນີ້ ມີແຕ່ໜ່ວຍໜຶ່ງສອງໜ່ວຍ ບໍ່ມີເດ້. ປີກາຍນີ້ ໂອ້ຍ ຈົນ ຄັນເອົາມາກິນຢູ່ນີ້ນະ. ປີນີ້ບໍ່ມີໝາກ ບໍ່ມີ ໜ້ອຍທີ່ສຸດ ເປັນໜ້ອຍທີ່ສຸດ ມີສອງສາມໜ່ວຍນີ້ ນີ້ເດ້ ກໍໜຶ່ງໜ່ວຍນີ້ ສອງໜ່ວຍ ສາມໜ່ວຍ ສີ່ໜ່ວຍ ຫ້າໜ່ວຍ ນີ້ ຫ້າໜ່ວຍ ຫົກໜ່ວຍ ເທົ່ານີ້ດະ. ງ່າອື່ນກໍບໍ່ເປັນ ເຫັນປະ ເບິດເທົ່ານັ້ນໄດ໋. ຕົ້ນນີ້ບໍ່ເປັນເດ້ ມັນປ່ວຍກັບຕັດອອກບໍ່ໄດ້ໄດ໋. ຕົ້ນນີ້ເປັນຫຼາຍ ຕົ້ນໃໝ່ນີ້ກຳລັງເປັນ ເປັນຫຼາຍຢູ່ ແຕ່ເປັນແຕ່ແຖວງ່າດຸ່ມ ງ່າເທິງໆນີ້ກໍບໍ່ເປັນ ເປັນຢູ່ຫາກບໍ່ຫຼາຍ. ທາງດຸ່ມໆເຊື່ອຍໆນີ້ ໂອ້ຍ ຫຼາຍເດ້ພີ່ນ້ອງ ຫຼາຍແທ້ຫຼາຍວ່າ. ດູພຸ້ນ ແຕ່ໜ່ວຍໃຫຍ່ໆ ທີ່ມັນຫ່າງ ທີ່ມັນໜ່ວຍໃຫຍ່ເດ້ພີ່ນ້ອງ ບໍ່ທັນໄດ້ແກ່ ບໍ່ທັນໄດ້ໃຫຍ່ເດ້ນີ້. ແນມເຂົ້າໄປທາງໃນ ມີແຕ່ໝາກພີດ ຕົ້ນນີ້ຊິໃຫຍ່ແທ້ແລ້ວນີ້ ແທນແມ່ມັນ ແມ່ມັນຕາຍແລ້ວ ຕົ້ນແມ່ມັນຕາຍແລ້ວ. ສວນຜັກ ສວນເຂົ້າ ສວນເຂົ້າ ສວນນ້ຳ. ໂຕນີ້ເກັບຜັກຊີຄືບໍ່ເກັບເບິດວະ? ບໍ່ເກັບເບິດ. ນີ້ເລາະ ລາວລະຮາວ ລາວລະຮາວລະນີ້. ບັກເດືອກວາງ ພີ່ນ້ອງ ມາກິນຍອດຂອງຂ້ອຍ ເລັມເອົາຈົນເບິດນີ້. ນີ້ ກວາງເດ້ນີ້. ໝາກນີ້ກໍບໍ່ທັນໃຫຍ່ດອກນີ້ ຍັງນ້ອຍຢູ່ ບໍ່ທັນສຸກຊ້ຳ. ຕັດປີກາຍ ຕັດອອກເບິດ ປີນີ້ພືດຂຶ້ນມາເຕັມອີກຄືເກົ່າ. ໃຫຍ່ໄວໆ ຕົ້ນນີ້ກໍໄດ້ ໂອ້ຍ ພີ່ນ້ອງເອີຍ ໃຫຍ່ໄວແທ້ໄວວ່າ. ໂອເຄ ພີ່ນ້ອງ ມາກິນເຂົ້ານຳກັນນະ. ມື້ນີ້ຂ້ານ້ອຍບໍ່ໄດ້ເກັບ ມາດຶງອອກຫຍ້າຫົວມັນ ກະທຽມຂ້ານ້ອຍກະດົກອອກຈັ່ງຊີ້. ເບິ່ງດູໝາກ ຫຼາຍຢູ່ ທາງລຸ່ມນັ້ນກໍຫຼາຍເຕີບຢູ່ ພໍໄດ້ກິນຢູ່ປີນີ້ ແຕ່ວ່າມັນຍັງຊິເປັນຢູ່ບໍ່ຮູ້ລະ. ກວາງມາຫຽບເບິດແຖວນີ້ກໍໄດ້. ກວາງນີ້ກະເລາະນຳມື້ນີ້ແຫຼະ ມັນເຂົ້າໃນສວນບໍ່ໄດ້ ມັນກໍເລາະທາງນອກ ກິນທາງນອກ ເຂົ້າບໍ່ໄດ້ທາງສວນນີ້ ເພາະວ່າມັນຢ້ານຊາຍອັນນີ້ ມັນວ່າຄົນຄັດຕິ່ງມັນ ມັນກໍບໍ່ກ້າເຂົ້າ. ຕະກີ້ໂດຍ ປີກ່ອນນີ້ເດ້ ໄດ້ແປງຮົ້ວໂຕນີ້ນະ ມັນບໍ່ມີຊາຍ ນີ້ ມັນເຕັ້ນເຂົ້າໄປຮົ້ວນັ້ນຈົນຄົດ ແປງໃໝ່ເດ້ນີ້ໂຕນີ້. ຮົ້ວມັນນີ້ແປງໃໝ່ ມັນກວາງມັນໂດດເຂົ້າໄປ ບັດນີ້ເຂົ້າໄປແລ້ວ ບັດອອກມາ ມັນນີ້ພື້ນທ້ອງຄາ ເຫັນຂົນຕິດຢູ່ ຮົ້ວຈົນແບນໂຕນີ້ນະ ຮົ້ວທາງນີ້ແບນອອກມາທາງນອກເລີຍ ໄດ້ແປງໃໝ່ເບິດ. ຂີ້ດື້ຂະໜາດກວາງກັນລະ. ໂອເຄພີ່ນ້ອງ ເອົາ ຢູ່ດີມີແຮງພີ່ນ້ອງ ສະບາຍດີເດີພີ່ນ້ອງເດີ.